ກາບສະຫວັດດີສະບາຍດີເດີພໍ່ແມ່ພີ່ນ້ອງເນາະ ທາງຝັ່ງລາວ ແລະ ຝັ່ງໄທ. ມື້ນີ້ມາພົບກັບຊ່ອງຄຳກອງ Channel ຄືເກົ່າພີ່ນ້ອງ. ມື້ນີ້ຄຳກອງພາທ່ານຜູ້ຊົມມາກິນຈຸ່ມເນື້ອພີ່ນ້ອງເນາະ ຫຼືວ່າຈຸ່ມຊີ້ນເນາະ. ຫຼັງຈາກອັນກິນປີໃໝ່ແລ້ວພີ່ນ້ອງ. ອັນນີ້ນ້ຳຕົ້ມເນາະ ນ້ຳຕົ້ມເຄື່ອງໃນ ແລ້ວກະມີແຈ່ວເປ້ຂົມໆ ພີ່ນ້ອງ. ຂອງກຳເຮົາກໍມີໝາກແຕງ ແລ້ວກະມີບົວລະພານຳເນາະ. ແລ້ວກະສິ່ງທີ່ຂາດບໍ່ໄດ້ພີ່ນ້ອງ ເຂົ້າໜຽວຄືເກົ່າເນາະ. ມື້ນີ້ສາຍດ່ຽວຄືເກົ່າ. ສາວບົວໄລເພິ່ນບໍ່ອອກກ້ອງນຳພີ່ນ້ອງ ເພິ່ນກິນຕ່າງຫາກເນາະ. ບໍ່ເວົ້າຫຼາຍຢ່າຫ່າງພີ່ນ້ອງ ມາແຊບໆ ນຳກັນເລີຍ. ນີ້ໆ ເອົາໃກ້ໆ ໃຫ້ເບິ່ງ ນີ້ເຄື່ອງໃນພີ່ນ້ອງ. ມີສຽງປາກເຂົາເຈົ້າແຊກຊ້ອນເຂົ້ານຳແດ່ພີ່ນ້ອງ ເພາະວ່າຢູ່ໃກ້ເຮືອນເຂົາເນາະ. ວັນນີ້ວັນແລກຂອງປີ 2023 ພີ່ນ້ອງ. ຈຸ່ມຊີ້ນງົວສົດໆ ເລີຍພີ່ນ້ອງ ເພາະວ່າເຮົາຂ້າກິນລ້ຽງປີໃໝ່ນະພີ່ນ້ອງ. ແລ້ວກໍແບ່ງດຽວເອົາມາກິນຢູ່ເຮືອນຢູ່ຊານແດ່ເນາະ. ເນື້ອຄັກໆ ເລີຍ. ຈ່ວເຜຂົມລຳໆເລີຍ. ຈຸ່ມພໍດີມັນມາກເນາະ ຄັກອີ່ຫຼີ. ເນີ ພໍດີມັນມາກ ແຈ່ວເຜຂົມເຜັດ ຄັກພີ່ນ້ອງ. ກໍແຊບດີ. ໂອ້ຍ ກິນແນວໃດກໍຍັງແຊບຢູ່ພີ່ນ້ອງເອີຍ. ເສຍດາຍອີ່ມກ່ອນ. ຈຸ່ມຊີ້ນກໍບໍ່ເບິດຊ້ຳພີ່ນ້ອງ. ເອົາໄວ້ກິນມື້ໜ້າພີ່ນ້ອງເອີຍ. ອີ່ມເລີຍເນາະ. ເບິ່ງ ສູດຄຳສຸດທ້າຍກ່ອນພີ່ນ້ອງ. ກິນບໍ່ໝົດກໍຢ່າວ່າກັນເດີພີ່ນ້ອງເດີ ເພາະວ່າຂອງກິນເຮົາຫຼາຍຢູ່ພີ່ນ້ອງເອີຍ. ໝາກແຂ້ງກໍຍັງຢູ່ ຜັກກາດກໍຍັງຢູ່ພີ່ນ້ອງ ມີແຕ່ແນວຍັງ. ແລ້ວກໍຢ່າວ່າກັນເນາະ ຝາກກົດຕິດຕາມ ກົດໄລ ກົດແຊ ເພື່ອເປັນກຳລັງໃຈແດ່ພີ່ນ້ອງ ໃຫ້ຄຳກອງເຮັດຄລິບຕໍ່ໄປເນາະ. ສະບາຍດີ.